ຕໍ່ໄປ, ບັດປະຈຳຕົວຈະຝັງຂໍ້ມູນທຸກຢ່າງຂອງບຸກຄົນໄວ້, ບໍ່ຕ້ອງຖືເອກະສານຈຳນວນຫຼາຍອີກ. ສະໜັບສະໜູນໂດຍ ເປັບຊີ. ຄວາມຈິງແລ້ວການອອກບັດດິຈິຕອນນີ້ ແມ່ນພວກເຮົາຈັດຕັ້ງປະຕິບັດຕາມແນວທາງຂອງພັກ ແລະ ລັດຖະບານທີ່ໄດ້ກຳນົດວ່າ ພວກເຮົາຕ້ອງຫັນເປັນລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. ສະນັ້ນ ກະຊວງປ້ອງກັນຄວາມສະຫງົບກໍມີຄວາມຮັບຜິດຊອບວ່າຈະເຮັດແນວໃດໃຫ້ປະເທດຂອງພວກເຮົານີ້ສາມາດກ້າວໄປສູ່ຍຸກດິຈິຕອນຕາມທີ່ແນວທາງລັດຖະບານທີ່ເຮົາໄດ້ກຳນົດ. ສະນັ້ນ ເມື່ອພວກເຮົາໄດ້ອອກແບບໃນຮູບແບບການພັດທະນາບັດດິຈິຕອນນີ້ ແມ່ນພວກເຮົາໄດ້ພັດທະນາໃນຮູບແບບຂອງໃນຍຸກໃໝ່. ບັດດິຈິຕອນນີ້ມັນຈະແຕກຕ່າງຈາກບັດທີ່ພວກເຮົາເຄີຍມີໃນໄລຍະຜ່ານມາ, ຍ້ອນວ່າບັດ ນະ ປັດຈຸບັນນີ້ເປັນບັດທີ່ອອກແບບກະທັດຮັດ, ມີສີສັນສວຍງາມ ແລ້ວກໍມີຄວາມປອດໄພສູງ ໄດ້ມາດຕະຖານຂອງ ISO ສາມລະດັບ ແລ້ວກໍມາດຕະຖານຂອງ ICAO ການບິນພົນລະເຮືອນສາກົນ. ອັນນັ້ນຈຸດທີໜຶ່ງທີ່ຂ້າພະເຈົ້າຢາກໃຫ້ເຫັນມັນແຕກຕ່າງ. ຈຸດທີສອງ ແລະ ບັດດິຈິຕອນນີ້ມັນເປັນລະບົບທີ່ຝັງຊິບເນາະ. ໃນຝັງຊິບນີ້ມັນເປັນຂໍ້ມູນຂອງພົນລະເມືອງລາວທີ່ທຽບກັບສາກົນ ໄດ້ສາມາດເຊື່ອມຕໍ່ກັບສາກົນໄດ້. ນອກຈາກຂໍ້ມູນພົນລະເມືອງລາວແລ້ວ ພວກເຮົາຍັງມີຂໍ້ມູນໄບໂອເມທຣິກທີ່ພວກເຮົາເອົາເຂົ້າລົງຢູ່ໃນບັດດິຈິຕອນນີ້. ນອກຈາກນັ້ນແລ້ວ ພວກເຮົາກໍຈະມີ QR ໂຄດ ແລ້ວກໍຈະມີບາໂຄດເນາະ ທີ່ວ່າຕິດຢູ່ໃນອັນທາງຫຼັງຂອງບັດດິຈິຕອນນີ້. ສະນັ້ນ ການເຮັດບັດດິຈິຕອນນີ້ ມັນເປັນເອກະສານຢັ້ງຢືນຕົວຕົນຂອງພົນລະເມືອງເນາະ ນັບແຕ່ມື້ເກີດຈົນຮອດມື້ເສຍຊີວິດ ດ້ວຍລະບົບເອເລັກໂທນິກ ແຕ່ຖືກຕ້ອງຕາມລະບຽບກົດໝາຍຂອງ ສປປ ລາວ ແລະ ບັນດາສົນທິສັນຍາສາກົນທີ່ ສປປ ລາວ ໄດ້ເປັນພາຄີເນາະ. ສະນັ້ນ ການເຮັດບັດພົນລະເມືອງດິຈິຕອນນີ້ ມັນບໍ່ພຽງແຕ່ເສີມສ້າງໃນການຄຸ້ມຄອງພົນລະເມືອງໃນຍຸກໃໝ່ ໃນຍຸກດິຈິຕອນ ແລະ ທັງເປັນການຍົກສູງຄຸນນະພາບໃນການຄຸ້ມຄອງ ໃນການບໍລິຫານລັດຂອງລັດຖະບານໃຫ້ກ້າວເຂົ້າສູ່ທຽບທັນກັບສາກົນ. ອັນນັ້ນແມ່ນຈຸດໜຶ່ງທີ່ພວກເຮົາເຫັນວ່າຄວາມແຕກຕ່າງເນາະ ຈາກບັດດັ້ງເດີມ ເພາະວ່າພວກທ່ານຈະເຫັນ ພວກທ່ານຈະໄດ້ເຫັນວ່າບັດແບບເກົ່າພວກເຮົາຍັງຈ້ຳກາປະທັບ ຫຼືວ່າລາຍເຊັນ. ປັດຈຸບັນນີ້ຕາປະທັບ ແລະ ລາຍເຊັນແມ່ນໃນຮູບແບບດິຈິຕອນ ແມ່ນເຮົາຝັງຢູ່ໃນຂ້າງໃນເລີຍ. ດັ່ງນັ້ນ ໂຕນີ້ມັນຈະຊ່ວຍໃຫ້ພວກເຮົາເວລາໃນການເດີນທາງ ໃຊ້ເປັນເອກະສານເດີນທາງ. ແຕ່ຖ້າວ່າປະເທດໃດຢູ່ທີ່ວ່າພວກເຮົາສາມາດເຮັດເຊັນສົນທິສັນຍານຳໃຊ້ ຫຼືວ່າເປັນຂໍ້ຕົກລົງໃດໜຶ່ງກັບປະເທດນັ້ນ ກໍພວກເຮົາຈະສາມາດໃຊ້ແທນເອກະສານເດີນທາງໄດ້ເນາະ. ຫຼືວ່າສະເພາະການເດີນທາງຢູ່ພາຍໃນຂອງພວກເຮົາກໍເຊັ່ນກັນ ໃນແມ່ນພວກເຮົາກໍນຳໃຊ້ໄດ້ຢ່າງສະດວກສະບາຍເນາະ. ອັນນັ້ນແມ່ນຈຸດໜຶ່ງທີ່ຂ້າພະເຈົ້າຢາກນຳສະເໜີໃຫ້ທາງພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າໄດ້ຮັບຮູ້ ແລະ ເຂົ້າໃຈຕື່ມກ່ຽວກັບບັດດິຈິຕອນຂອງພວກເຮົານີ້ ມັນແຕກຕ່າງຈາກເມື່ອກ່ອນຄືແນວໃດ. ການນຳໃຊ້ບັດດິຈິຕອນນີ້ມັນຈະມີຄວາມສະດວກ ແລະ ວ່ອງໄວຫຼາຍ, ເຊິ່ງເມື່ອກ່ອນການເຮັດບັດ ຫຼືວ່າການນຳໃຊ້ບັດຂອງພວກເຮົານີ້ ມັນບໍ່ໄດ້ເຊື່ອມຕໍ່ກັບລະບົບເນາະ, ມັນເປັນບັດທີ່ໃຊ້ແລ້ວ ແລະ ພວກເຮົາຈະຕ້ອງໄດ້ອັດ ພວກເຮົາຈະຕ້ອງໄດ້ກັອບປີ້ບັດດັ່ງກ່າວ ເພື່ອເຂົ້າເຖິງບໍລິການ ການບໍລິຫານລັດອີ່ຫຍັງຕ່າງໆນີ້. ດັ່ງນັ້ນແມ່ນການນຳໃຊ້ໂຕນີ້ມັນບໍ່ທັນໄດ້ຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງຍຸກດິຈິຕອນ. ດັ່ງນັ້ນການອອກແບບບັດຂອງພວກເຮົາໃນປັດຈຸບັນນີ້ ມັນຈະສະດວກຈົນວ່າບັດດຽວໃຊ້ໄດ້ທຸກຢ່າງ ທຸກສະຖານທີ່ ໃນທຸກເວລາ. ກໍຄືວ່າບັດດິຈິຕອນນີ້ ເວລາພວກເຮົາອອກແບບມາແລ້ວ ຕໍ່ໄປມັນຈະບໍ່ມີການຄຸ້ມຄອງພົນລະເມືອງຕາມຮູບແບບດັ້ງເດີມ ກໍຄືປຶ້ມສຳມະໂນຄົວບໍ ອີ່ຫຍັງຕ່າງໆ. ປັດຈຸບັນພົນລະເມືອງເຮົາຈະໃຊ້ແຕ່ບັດຕົວດຽວ ເຂົ້າເຖິງການບໍລິການຂອງພາກລັດ, ເອກະຊົນ ແລະ ການບໍລິການຕ່າງໆໄດ້ຢ່າງທົ່ວເຖິງ ແລ້ວກໍເຮັດໃຫ້ພົນລະເມືອງເຮົານີ້ປະຢັດເວລາໃນການເດີນທາງ ແລະ ປະຢັດເວລາໃນງົບປະມານໃນການຈະອັດເອກະສານໃດໜຶ່ງທີ່ມີຄວາມຫຼາກຫຼາຍໃນເມື່ອກ່ອນ. ໃຫ້ເຂົ້າມາຢູ່ສູນລວມຂອງບັດນີ້ ພວກເຮົາກໍຈະປະຢັດງົບປະມານໃຫ້ແກ່ປະຊາຊົນ. ດັ່ງນັ້ນ ເພື່ອຕອບສະໜອງກັບຈຸດນີ້ໄດ້ ໃນການພັດທະນາໃນຮູບແບບຂອງດິຈິຕອນຂອງພວກເຮົານີ້ ແນ່ນອນມັນຈະໄດ້ເຊື່ອມກັບບັນດາທາງພາກລັດ ບັນດາກະຊວງ ບັນດາຂະແໜງການທາງພາກລັດ ແລະ ເອກະຊົນ ຈຶ່ງສາມາດຕອບໂຈດໄດ້ວ່າ ຄວາມສະດວກ ຄວາມສະບາຍໃນການໃຊ້ບັດດິຈິຕອນນີ້ຄືແນວໃດ. ສະເພາະອາຍຸການເຮັດບັດນີ້ ພວກເຮົາແບ່ງອອກເປັນ ໃນຮູບແບບໂຄງການຂອງພວກເຮົານີ້ແບ່ງອອກເປັນສອງລະດັບນະ. ໃນເບື້ອງຕົ້ນພວກເຮົາອອກແບບໂຄງການນີ້ແມ່ນອອກໃຫ້ແຕ່ຜູ້ອາຍຸໃນແຕ່ 15 ປີຂຶ້ນໄປ. ໃນ 15 ປີຂຶ້ນໄປ ໃນການອອກເບື້ອງຕົ້ນແມ່ນຈະໄດ້ອາຍຸຢູ່ 10 ປີ. ແຕ່ກໍຄືນັບ ຄັນວ່າອອກ 15 ປີນີ້ ມັນກໍຈະຮອດຢູ່ 25 ປີເນາະ, ແຕ່ວ່າອັນນີ້ແມ່ນແຕ່ 10 ປີ ແລ້ວພວກເຮົາຕໍ່ໄດ້ອີກ 10 ປີເນາະ ແລ້ວກໍຕໍ່ທີສາມແມ່ນ 20 ປີ ທີ່ວ່າເປັນຮອດ 60 ປີ. ຖ້າຮອດ 60 ປີແລ້ວ ພວກເຮົາຈະເຮັດອອກບັດທີ່ວ່າບໍ່ມີອາຍຸໃຫ້ ທີ່ວ່າພົນລະເມືອງລາວໃຊ້ບັດໂຕນັ້ນໄປຕະຫຼອດເລີຍ. ດັ່ງນັ້ນທີ່ວ່າອັນນີ້ຄວາມແຕກຕ່າງເລື່ອງອາຍຸ. ໃນລະດັບທີສອງ ປັດຈຸບັນນີ້ພວກເຮົາກຳລັງອອກແບບທີ່ວ່າໃຫ້ພົນລະເມືອງລາວນັບແຕ່ອາຍຸ 15 ປີລົງມາຈົນຮອດມື້ເກີດເນາະ. ອັນນີ້ແມ່ນພວກເຮົາໄດ້ອອກແບບ ແລະ ພວກເຮົາມີນິຕິກຳຮອງຮັບ, ແຕ່ພວກເຮົາກຳລັງປັບປຸງ ຫຼື ພັດທະນາຊອບແວໃຫ້ຮອງຮັບກັບຄວາມຮຽກຮ້ອງຕ້ອງການແຕ່ນີ້. ເມື່ອໃດທີ່ພວກເຮົາພ້ອມແລ້ວ ພວກເຮົາຈະແຈ້ງໃຫ້ສັງຄົມໄດ້ຮັບຮູ້ ໄດ້ເຂົ້າໃຈຕື່ມວ່າ ເຖິງເວລາແລ້ວ ພວກເຮົາຈະ ທຸກຄົນ ພົນລະເມືອງລາວຈະຕ້ອງມີບັດດິຈິຕອນເປັນຂອງຕົວເອງ ນັບແຕ່ມື້ເກີດຈົນຮອດມື້ເສຍຊີວິດ. ເຈົ້າ. ໃນມື້ທີ່ໂຊກບໍ່ເຂົ້າຂ້າງ ມີຝາເຫຼືອງ ໂຊກຢູ່ໃກ້ກວ່າທີ່ເຮົາຄິດ. ເປັບຊີແຈກແທ້ແຈກຈິງ ແຈກເງິນສົດທຸກມື້ ພ້ອມທັງລົດຈັກ, ໂທລະສັບ ແລະ ດື່ມຟຣີ 200,000 ລາງວັນ. ສົ່ງລະຫັດກ້ອງຝາມາທີ່ Facebook Messenger ເປັບຊີລາວ. ລຸ້ນຮັບລາງວັນທຸກມື້ ເລີ່ມແຕ່ວັນທີ 18 ສິງຫາ ຈົນຮອດ 15 ພະຈິກ 2025 ນີ້ເທົ່ານັ້ນ. ປັດຈຸບັນນີ້ການເຮັດບັດດິຈິຕອນນີ້ ພວກເຮົາແບ່ງອອກເປັນສາມລະດັບເນາະ ຄືຂັ້ນສູນກາງ ຄືຂັ້ນສູນກາງປັດຈຸບັນນີ້ພວກເຮົາຍັງເປີດແຕ່ຈຸດດຽວ ກໍຄືກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຖານນີ້ ແລະ ປັດຈຸບັນນີ້ພວກເຮົາໄດ້ອອກໃຫ້ພົນລະເມືອງ ກະມີການຕອບຮັບໄດ້ດີສົມຄວນຢູ່ຂັ້ນສູນກາງ ແລະ ຂັ້ນທ້ອງຖິ່ນນີ້ແມ່ນຈະຢູ່ຂັ້ນ ປກສ ແຂວງ ແລະ ປກສ ນະຄອນຫຼວງ ແລະ ຂັ້ນທີສາມແມ່ນຢູ່ຂັ້ນ ປກສ ເມືອງ ໃນຂອບເຂດທົ່ວປະເທດ. ເຊິ່ງປັດຈຸບັນນີ້ພວກເຮົາກຳລັງເລັ່ງໃນການຕິດຕັ້ງລະບົບ ແຕ່ອຸປະກອນເຄື່ອງມືຂອງພວກເຮົາໄປຮອດທຸກໆແຂວງແລ້ວ ແລະ ນີ້ກຳລັງຕິດຕັ້ງລະບົບເຊື່ອມຕໍ່ລະບົບທົ່ວທຸກເມືອງ ກະຄາດກະວ່າໃນທ້າຍປີນີ້ ປະມານເດືອນ 12 ນີ້ ລະບົບຂອງພວກເຮົາຈະທົ່ວເຖິງໝົດ ຮອດແຕ່ລະເມືອງ. ໃນເວລານັ້ນແລ້ວ ພວກເຮົາກໍຈະໄດ້ເປີດບໍລິການ, ແຕ່ພວກເຮົາກໍມີຄວາມພະຍາຍາມ. ປັດຈຸບັນນີ້ ພວກເຮົາຈະເປີດບໍລິການໃນຈຸດໃດທີ່ວ່າລະບົບພວກເຮົາໄດ້ຕິດຕັ້ງຮຽບຮ້ອຍເນາະ, ໄດ້ຕິດຕັ້ງສົມບູນແບບ. ຄືໃນມໍ່ໆນີ້ພວກເຮົາຈະເປີດຢູ່ໃນນະຄອນຫຼວງນີ້ມີສາມຈຸດເນາະ, ເປັນຕົ້ນວ່າ ປກສ ເມືອງໄຊເສດຖາ, ປກສ ເມືອງຫາດຊາຍຟອງ ແລະ ປກສ ເມືອງໄຊທານີ. ໃນພວກເຮົາຈະເປັນຈຸດທົດລອງການເປີດບໍລິການຢູ່ຂັ້ນລະດັບຂັ້ນເມືອງ ແລ້ວກໍຂັ້ນນະຄອນຫຼວງທີ່ພວກເຮົາ, ຫຼັງຈາກນັ້ນພວກເຮົາຈະເບິ່ງຄວາມພ້ອມຮອບດ້ານຂອງແຕ່ລະແຂວງ ແຕ່ລະເມືອງຕື່ມວ່າ ຖ້າໃດແຂວງໃດພ້ອມ ເມືອງໃດພ້ອມ ພວກເຮົາກໍຈະໄດ້ອອກແຈ້ງການໃຫ້ສາມາດຈັດຕັ້ງປະຕິບັດໄດ້ໃນເວລາອັນໃກ້ນີ້. ຂໍໃຫ້ພໍ່ແມ່ພີ່ນ້ອງຂອງເຮົາໄດ້ຕິດຕາມນຳຕື່ມເຈົ້າ.